ອ້າວ ບາດນີ້ເນາະ ບ່າວແຫຼ້ກໍໄດ້ອັນນັ້ນ ຊິໂທຫາພໍ່ໃຫຍ່ກ້ອນກ່ອນ. ມື້ເຊົ້ານີ້ເຫັນເພິ່ນໂທມາຫາແຕ່ເຊົ້າໆ ຈັກເພິ່ນມີວຽກຫຍັງເນາະ ພໍ່ໃຫຍ່ນີ້ເນາະ ແມ່ນບໍ່ນີ້? ສົ່ງຂໍ້ຄວາມມານຳໄດ໋ນີ້ໄດ໋. ໂອ້ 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 ໂທມາຫຼາຍເທື່ອແລ້ວເດ້ນີ້. ອາ ເລີ ບ່າວແຫຼ້ເອີຍ ໄປທາງໃດເນາະມື້ນີ້? ຄັນບໍ່ໄດ້ໄປທາງໃດລະ ມາຫຼິ້ນນຳແດ່ເດີ. ນັ້ນ ມື້ນີ້ເດີ ນັ້ນໆ ນີ້ເດີແມ່ ເງິນຄຳອັນທີ່ວ່າ ອັນປ້າບຸນໂຮມເຈົ້ານັ້ນ ຂ້ອຍກໍຝາກເມືອແລ້ວ ໂທລະສັບກໍຝາກເມືອແລ້ວ ແລ້ວມາຫຼິ້ນນຳແດ່ມື້ນີ້ນັ້ນ. ໃຫ້ເຈົ້າຖາມເບິ່ງ ປ້າບຸນໂຮມເອີຍ ເງິນຮອດແລ້ວບໍ່? ຫຼືວ່າອັນນັ້ນ ໂທລະສັບຮອດແລ້ວບໍ່ນັ້ນນະ? ນັ້ນລະ. ພໍ່ໃຫຍ່ໂທມາ ດຽວ ບ່າວແຫຼ້ໂທໄປກ່ອນ ຊິຕິດ ຊິຕິດຫຼືບໍ່ຕິດເນາະ ພໍ່ແມ່ພີ່ນ້ອງເອີຍ. ຕັ້ງແບບນີ້ ຢ່າຕັ້ງແບບນີ້ ແປວ່າມີເຫັນໜ້າເຈົ້າ ປິ່ນໄໝ? ປິ່ນເອົາ ປິ່ນເອົາ. ມາຫຍັງ? ປິ່ນເອົາ ເຮັດອັນນີ້. ໂອ້ ເຫັນ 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 ນັ້ນ ຮັບເດີພໍ່ແມ່ພີ່ນ້ອງເອີຍ. ໂອ້ ສະບາຍດີ ສະບາຍດີພໍ່ໃຫຍ່. ສະບາຍດີ ໄດ້ ໄດ້ຫວາ? ໂຕ ເຮັດຫຼໍ່ແທ້ມື້ນີ້ ເຮັດຈັ່ງໃດເນາະ ຈັ່ງໃດເນາະ? ໂອ້ ສັນຍານບໍ່ຄ່ອຍດີເດ້ພໍ່ໃຫຍ່ເອີຍ. ສັນຍານບໍ່ຄ່ອຍດີ ຈັກທາງຂ້ອຍຫຼືທາງເຈົ້າ ອັນນີ້ກໍດີ. ແນວໃດເນາະພໍ່ໃຫຍ່ ເວົ້າເລີຍບາດນີ້ ສັນຍານໄດ້ແລ້ວນີ້ເດ້. ເຈົ້າຢູ່ໃສດຽວນີ້ຫວາ? ຢູ່ຮ້ານຕັດຜົມເດ້ ວ່າຊິໃຫ້ເຈົ້າອອກມາໄດ້ນີ້ໄດ໋ ວ່າຢາກໃຫ້ເຈົ້າມາແປງຜົມຫັ້ນໄດ໋. ມັນຊິອອກໄປໄດ້ບໍ່? ຢາກອອກໄປແປງຫັ້ນແຫຼະ ດຽວນີ້ມັນ ແຕ່ຂ້ອຍຍັງຢູ່ນຳບ່າວນີ້ ບ່າວແພດນ້ອຍນີ້. ບ່າວແພດໄປຫາບໍ່ ຈັ່ງໃດເນາະ? ນີ້ ເຫັນບໍ່ນີ້ ເຫັນບໍ່? ໂອ້ ສະບາຍດີ ສະບາຍດີ. ສະບາຍດີ. ນີ້ ໂອ້ ເຈົ້າ ເຈົ້າ ເຈົ້າ. ໂທຫາເຈົ້າ ມັນບໍ່ຕິດ. ໂອ້ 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 ແຫຼະ ຊວນໄປເສີມຫຼໍ່ອີກເດ້ ຕຸຈານ. ຊວນໄປເສີມຫຼໍ່ໄດ້ບາດນີ້ເດ້ ວ່າ ຈັກໜ້ອຍຊິອອກໄປເດີ. ວ່າຈັ່ງໃດເດ້ນະ? ເຫັນບໍ່? ບໍ່ພໍ່ໃຫຍ່ ຈັກໜ້ອຍຂ້ອຍຊິໄປກັບບ່າວແພດນ້ອຍເດີ. ໂອ້ ເຈົ້າ ເຈົ້າ ຈັ່ງໃດຈະນະຮະ? ອັນໃດ? ບ່າວອັນນີ້ແຫຼະ. ບໍ່ພໍ່ໃຫຍ່ ຈັ່ງໃດເລື່ອງເປັນມາຈັ່ງໃດ ໄດ້ຝາກໄດ້ຫຍັງແລ້ວບໍ່ ໂທລະສັບໃຫ້ເພິ່ນນະ? ຝາກແລ້ວ ຝາກແຕ່ວານນີ້ພຸ້ນ ໂທລະສັບກໍຝາກ ເງິນກໍຝາກແລ້ວ. ເພິ່ນຊິມາແລ້ວບໍ່ບາດນີ້ບໍ່? ເພິ່ນຊິມາແລ້ວບໍ່? ເພິ່ນຊິມານັ້ນແຫຼະ ຂ້ອຍໂທຫາເຈົ້າແລ້ວ ຂ້ອຍຢາກໃຫ້ເຈົ້າໂທຫາເພິ່ນເບິ່ງວ່າເພິ່ນມື້ໃດເພິ່ນຊິມາແລ້ວ. ເງິນຂ້ອຍກໍຝາກລ້ານໜຶ່ງວານນີ້ ໂທລະສັບ ຫາກໂທລະສັບນັ້ນຍັງບໍ່ຮອດເງິນລະໄດ້ແລ້ວ ເພິ່ນໂທບອກຂ້ອຍແລ້ວແຕ່ເຊົ້າພຸ້ນ. ໂອ້ ເຈົ້າ ພໍ່ໃຫຍ່ເຈົ້າ ຂໍເວລານຳພໍ່ແພດແດ່ເດີ ຈັກ 7-8 ນາທີເດີ. ໄດ້ ໄດ້ ໄດ້. ຂໍເວລານຳເພິ່ນລົມກັບພໍ່ໃຫຍ່ກ່ອນຈັກໜ້ອຍນີ້. ລົມເລີຍ. ລົມໂລດນາ ບໍ່ເປັນ. ຫາກພໍ່ໃຫຍ່ວ່າງບໍ່ຈັກໜ້ອຍບໍ່? ວ່າງບໍ່? ຊິອອກມານຳພໍ່ແພດອີ່ຫຼີບໍ່? ຈັງຫວະແລ້ວ ຟັງເບິ່ງກ່ອນແມ່ ໄປກໍຊິໂທບອກ ບໍ່ໄດ້ໄປກໍຊິໂທບອກດອກ. ໂອ້ ເຈົ້າ ເຈົ້າ ເພາະວ່າເພິ່ນກໍຖາມຫາຢູ່ ພໍ່ໃຫຍ່ບໍ່ມາແປງຜົມອີກບໍ່ວະ? ມື້ນີ້ເປີດຮ້ານໄດ້ວ່າງໄດ໋ເພິ່ນວ່າ. ນີ້ນາ ມັນບໍ່ຄັກນີ້ ຢາກໃຫ້ຕັດຂຽນໃຫ້ມັນງາມໆນີ້ນາ. ໂອ້ ໃຫ້ມັນ ເວລາເຮົາໃສ່ຫັ້ນນາ ແປວ່າໝ່ອງນັ້ນໝ່ອງນີ້ ອັນນີ້ມັນໃສ່ ແປງເອົາຈັ່ງໄດ້ນີ້. ໂອ້ ເຈົ້າ ພໍ່ໃຫຍ່ ບໍ່ ພໍ່ໃຫຍ່ ຖ້າ ອັນນີ້ເວົ້າຄວາມຮ້າຍເດີພໍ່ໃຫຍ່ເດີ ຖ້າເພິ່ນບໍ່ມານະ ພໍ່ໃຫຍ່ຊິຫາຜູ້ໃໝ່ອີກບໍ່ ພໍ່ໃຫຍ່ ບໍ່ ແນວນັ້ນບໍ່? ໂຢ ບໍ່ຫາ ຊິໃຜຊິຢູ່ນຳຂ້ອຍ? ແນວນັ້ນເນາະ. ຂ້ອຍບໍ່ໃຫ້ກາຍເດືອນນີ້ໂລດໃດ ຂ້ອຍເວົ້າຊື່ໃດ. ແນວໃດກໍແນວເນາະພໍ່ໃຫຍ່ເນາະ ມີແຕ່ວ່າຖ້າວ່າເພິ່ນບໍ່ມາວ່າຊັ້ນວ່າຊີ້ ດຽວພໍ່ໃຫຍ່ຊິເອົາໃໝ່ແລ້ວເນາະພໍ່ໃຫຍ່ ແນວນັ້ນບໍ່? ສົມມຸດວ່າຂ້ອຍອະນຸຍາດໃຫ້ແຕ່ໂທລະສັບນີ້ ຝາກໂທລະສັບເມືອນີ້ 6 ມື້. ໂອ້ ປາຍ 6 ມື້ແລ້ວຂ້ອຍຍາກຜູ້ຢູ່ເບິ່ງງົວເບິ່ງຄວາຍເບິ່ງຮົ້ວສວນພວນບ້ານນີ້ແຫຼະ ບໍ່ແມ່ນຫຍັງດອກ. ຢາກໄດ້ຄົນມາເບິ່ງມາດູແລຊ່ອຍເນາະພໍ່ໃຫຍ່ເນາະ ວ່າຊັ້ນຊະເນາະ. ໂອ້ ຂ້ອຍຊິໄປແຈ້ງພໍ່ບ້ານ ແຈ້ງເຂດ ແຈ້ງເມືອງ. ແຕ່ວ່າມາຂ້ອຍກໍບໍ່ໃຫ້ເອົາໂທດກັບຂ້ອຍ ເຈົ້າບໍ່ມາ. ສົມມຸດພໍ່ໃຫຍ່ ບໍ່ ພໍ່ໃຫຍ່ ພໍ່ໃຫຍ່ຢ້ານແບບວ່າ ຖ້າວ່າເພິ່ນບໍ່ໃຫ້ຄຳຕອບ ບໍ່ວ່າບໍ່ຂາດກັນແນ່ນອນນະ ພໍ່ໃຫຍ່ຢ້ານ ພໍ່ໃຫຍ່ເອົາເມຍແລ້ວຢ້ານເພິ່ນມາປັບມາໄໝແນວນັ້ນບໍ່ ພໍ່ໃຫຍ່ບໍ່? ໂອ້ ໂຕນັ້ນແຫຼະ. ໂດຍ ໂດຍ. ບໍ່ທັນຂາດກັນລາວວ່າ. ໂອ້ ເຈົ້າ ເຈົ້າ. ນີ້ນະ ຄືເຊົ້ານີ້ແຫຼະລາວວ່າ ຂ້ອຍຊິຈ້າງເຂົາບັກກົກພ້າວກ່ອນເດີ ລາວວ່າ ລາວກໍເວົ້າອັນນັ້ນຢູ່ດອກ ລາວກໍບໍ່ແມ່ນລາວຊິເວົ້າແນວໃດດອກ. ຍັງບໍ່ໄດ້ອອກ ຍັງບໍ່ໄດ້ອອກນີ້ນະ. ແປວ່າ ຄັນວ່າມັນກໍຄ່ອຍແລ້ວ ຂອງຈັກຊິເມືອ ລາວວ່າ ລາວກໍວ່າຊິມາຢູ່ດອກ ບໍ່ແມ່ນດອກລາວຊິບໍ່ມານະ. ເວົ້າແລ້ວວ່າຊິມາມື້ອື່ນ ມື້ອື່ນອີກ ມື້ອື່ນອີກຈັ່ງນະ ຂ້ອຍຢ້ານ ຄັນວ່າຊິມາແລ້ວກະເວົ້າຜັດນັດກັນເທື່ອ ຄັນວ່າ ໂອ້ຍ ບໍ່ໄດ້ມາແລ້ວກະວ່າບໍ່ໄດ້ມາ. ຊິປະ ຖ້າຢູ່ນີ້ ຖ້າຄົນບໍ່ມາມັນກໍບໍ່ເປັນແລ້ວ. ເຈົ້າ ເຈົ້າ. ເບິ່ງງົວເບິ່ງຄວາຍ ເຮັດຢູ່ເຮັດກິນ ໜຶ້ງເຂົ້າຕັກນ້ຳເນາະ ຂອງຄົນຜູ້ດຽວ. ໂອ້ ໂດຍ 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 ໂດຍ. ບັດກໍເອົາເມຍ ບັດເມຍຢູ່ເຮືອນເມຍ ຜົວຢູ່ເຮືອນຜົວ ມັນເອົານີ້ເອົາເປັນບໍ່? ໂອ້ ເຈົ້າ ເຈົ້າ. ໄດ້ແມ່ ພໍ່ໃຫຍ່ ໂທລະສັບຂ້ອຍກໍພາກໃຫ້. ພໍ່ໃຫຍ່ ມີຫຍັງອີກ ກໍລະນີຫຍັງເກີດຂຶ້ນກັບຂ້ອຍ? ເຫັນ ບໍ່ແມ່ນວ່າຂ້ອຍອັນນັ້ນດອກ. ບັດດູດໜອງຢ່າລືມພໍ່ແພດໄດ໋ພໍ່ໃຫຍ່ ພໍ່ແພດມາຕະຫຼອດໄດ໋ນີ້ຫາ. ມື້ໃດຊິດູດບັດນີ້ ດູດໜອງນະ ມື້ໃດຊິດູດເນາະບັດນີ້ເນາະ? ຂ້ອຍນັ້ນ ເລື່ອງດູດໜອງນັ້ນ ຂ້ອຍເວົ້າຈັ່ງຊີ້ ລາວກໍຖາມຂ້ອຍ ໜອງບົກແລ້ວບໍ່ ລາວບໍ່ ໂອ້ ດຽວ ເຈົ້າ ເຈົ້າ. ວ່າຫາກຊິຖ້າເຈົ້າມາຈັກກ່ອນຈັ່ງຊິດູດ ຂ້ອຍວ່າ ລາວວ່າ. ໂອ້ ໂອ້ ໂອ້. ຢ່າດອກ ລາວວ່າ ກໍດຽວວ່າດູດແລ້ວ ບົກແລ້ວບໍ່ ວ່າຍັງຢູ່. ມາພຸ້ນແລ້ວ ວ່າຊີ້ນະ. ບ່າວຄຳພື້ນກັບໄພບໍ່ໄດ້ໄປບໍ່? ບໍ່ໄດ້ໄປຖ່າຍຄລິບພໍ່ໃຫຍ່ບໍ່? ບໍ່ໄດ້ລົງເຟສລົງລາຍບໍ່? ເອົາ ໄປແລ້ວວານນີ້ກໍມາ. ໂອ້ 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 ໂອ້. ໄປກັບອັນນັ້ນມາວານນີ້ ກັບບ່າວພອນ ບ້ານໜອງກະລ່ອງ. ໂອ້ ໂອ້ ໂອ້. ມື້ອື່ນນີ້ນັ້ນ ບ່າວພອນໜອງກະລ່ອງນະ ໄປພຸ້ນ ໄປກິນກຸ້ງ. ໄປກິນກຸ້ງຢູ່ໃສນະພໍ່ໃຫຍ່? ກິນກຸ້ງຢູ່ບ້ານລາວ ຢູ່ເຮືອນລາວ ໜອງລາວ ມື້ອື່ນ. ເອົາແລ້ວ. ລາວວ່າຢາກກິນກຸ້ງກໍກິນ ຢາກກິນໄກ່ກໍກິນ ລາວວ່າ. ເມືອພຸ້ນ. ໂອ້ ເຈົ້າ. ລາວເວົ້າຊີ້. ເອົາ ບັດໄປແລ້ວໃຜຊິເບິ່ງທົ່ງໄຮ່ທົ່ງນາ ເບິ່ງງົວເບິ່ງຄວາຍຊະພໍ່ໃຫຍ່ນະ? ຊ່າງເວົ້າແທ້ນະ. ຂ້ອຍກໍໄປລົບມາ ບໍ່ແມ່ນຂ້ອຍໄປນອນໃດ໋. ຢ້ານວ່າມີຄົນເຝົ້າຄົນຫຍັງບໍ່ມີບໍ່ ແນວນັ້ນບໍ່? ນີ້ນັ້ນແຫຼະ ຄົນເຝົ້າກໍດີ ຫຼານຂ້ອຍນີ້ແຫຼ້ວ ຂ້ອຍໄປມື້ນັ້ນກໍເຂົານີ້ມາເບິ່ງ. ໂອ້. ຂ້ອຍມາເມືອ ກໍບໍ່ຍາກດອກ ຂ້ອຍຊິໄປແລ້ວ ຂ້ອຍກໍໂທໃຫ້ເຂົາມາຮັກສາເຮືອນແດ່ເດີເຮີ້ຍ ເຂົາກໍມາດອກ. ອັນແມ່ກິນກັບຫຼານມັນ. ໂອ້ ໂດຍ ໂດຍ. ຢູ່ໃສເຮືອນບ່າວພອນນະພໍ່ໃຫຍ່? ເອົາ ຢູ່ໜອງກະລ່ອງພຸ້ນແຫຼະ ບໍ່ແມ່ນໜອງກະລ່ອງ ຢູ່ໃນດົງອັນນີ້ແຫຼະ ດົງບ້ານນາຫວ້າຄຳແຄນ ໃນດົງອັນນີ້ແຫຼະ. ໂອ້. ພາເຂື່ອນຕາໝາວ ເຂື່ອນຕາໝາວມາພີ້ນີ້ນະ ໃກ້ໆບ້ານດົງນ້ອຍນີ້ນະ. ບໍ່ມີທີມງານໄປນຳບໍ່ ແນວນັ້ນບໍ່ ຫຼືວ່າຈັ່ງໃດນະ? ເອົ້າ ບໍ່ມີແລ້ວ ກໍໄປເອົາທີມງານຢູ່ໜອງກະລ່ອງພຸ້ນແລ້ວ ເຂົາເຈົ້າຢູ່ຫັ້ນ. ຢ້ານວ່າບ່າວພໍ່ແພດພໍ່ຫຍັງກໍພາກັນໂຫ່ໄປພຸ້ນ ບໍ່ແມ່ນບໍ່? ຢາກເອົາພໍ່ແພດນີ້ແຫຼະໄປນຳ. ໄປນຳ ຄັນວ່າໄປຂ້ອຍກໍຊິໂທຫາມື້ອື່ນ. ເອົາ ໂອເຄຈ້າພໍ່ໃຫຍ່ ໂອເຄ ຂອບໃຈຫຼາຍໆພໍ່ໃຫຍ່. ແນວໃດກໍສູ້ໆເດີພໍ່ໃຫຍ່ເດີ ຢ່ານ້ອຍມົກນ້ອຍໃຈເດີ. ເບີ ເຫັນບໍ່? ຮະ? ເຈົ້າກໍໄດ້ຢູ່ເບີປ້າໂຮມ ເຈົ້າໂທຖາມເບິ່ງດູ ມື້ໃດຊິມາປ້າ. ໂອ້ ເຈົ້າ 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 ດຽວຊິໂທເບິ່ງເດີພໍ່ໃຫຍ່ເດີ. ແນວໃດກ່ອນຊິໄປມາເສີມຫຼໍ່ກ່ອນເດີ. ສະບາຍດີພໍ່ໃຫຍ່ ສະບາຍດີ ບາຍບາຍພໍ່ໃຫຍ່. ໂອເຄພໍ່ໃຫຍ່ ໂອເຄ. ພໍ່ໃຫຍ່ ພໍ່ແມ່ພີ່ນ້ອງ ໂທມາປຶກສາກັນເນາະ ຄັບ ເປ້ຍເນາະ. ໄມ່.